ທຸກຄົນ ຕອນນີ້ເຮົາກະຊິໄດ້ເດີນທາງເນາະ ເດີນທາງໄປຫາງົວອີກເທື່ອໜຶ່ງເນາະ ເພາະວ່າງົວເຮົາຍັງມາບໍ່ຄົບທຸກຄົນ ຍັງເຫຼືອຢູ່ສອງສາມໂຕເນາະ ທີ່ວ່າບໍ່ໄດ້ມາ. ສະນັ້ນເຮົາຕ້ອງໄປຕາມຫາ ຢ້ານມັນບໍ່ສະບາຍ ຫຼືວ່າເຈັບຕີນເຈັບມືກໍບໍ່ແມ່ນເນາະ. ໄປຕິດຕາມກັນເລີຍ ທະຫານເນາະ. ນີ້ທຸກຄົນ ມື້ນີ້ມາກັບຫຼານນ້ອຍເນາະ ຫຼານສາວ ຍັງນ້ອຍເດ້ນີ້ ນ້ອງໂບບີເດ້ນີ້. ສະບາຍດີ ຫຼານສາວກໍໜ້າຮັກເດ້ນ້ອຍນີ້ທຸກຄົນ. ສະບາຍດີ ສະບາຍດີ ອີ ຍິ້ມດ້ວຍນະ. ຫຼານສາວອາຍຸ 1 ປີ ພີ່ນ້ອງເອີຍ 1 ປີກັບ 2 ເດືອນເນາະ. ກິນນົມຊື່ເດ້ທຸກຄົນນີ້ ຖືວ່າບໍ່ໄດ້ກິນນົມແມ່ເນາະ ຖືວ່າແມ່ບໍ່ມີ. ເປັນເດັກທີ່ແບບວ່າ ສຳລັບມື້ນີ້ແມ່ນຊິພາທຸກຄົນມາເບິ່ງບັນຍາກາດຍາມແລງໆຂອງບ້ານນອກບ້ານນາເນາະ ພີ່ນ້ອງ. ເວລານີ້ແມ່ນເຖິງເວລາເອົາງົວເອົາຄວາຍເຂົ້າແດດແລ້ວພີ່ນ້ອງ ທັງຕ້ອນງົວຕ້ອນຄວາຍກັບສູ່ແດດສູ່ຂອງເນາະ. ທີ່ເຫັນຢູ່ທາງໜ້ານີ້ຄືງົວບ່າວໂຕເອງເດ້ພີ່ນ້ອງ ຊຸມໆເລີຍເນາະ ປະມານ 10 ປາຍໂຕ. ຍັງມາບໍ່ຄົບເດ້ພີ່ນ້ອງເອີຍ ມາຄົບຈະຫຼາຍກວ່ານີ້ເນາະ ເກືອບ 20 ໂຕເນາະ ຫຼາຍທັງແມ່ທັງລູກ. ສຳລັບມື້ນີ້ແມ່ນມາກັບຫຼານນ້ອຍ ຫຼານນ້ອຍຄືເກົ່າເນາະ. ຂີ່ລົດໄຟຟ້າພີ່ນ້ອງ ລົດໄຟຟ້າເນາະ ເພາະວ່າມັນຈະໃຊ້ງານສະດວກສະບາຍແດ່. ເພາະວ່າເຮົາມາກັບຫຼານນ້ອຍ ເຂົາເຈົ້າຕົງນີ້ ເພາະວ່າເປັນທາງເຂົາເຈົ້າໄປເຮັດເຮືອນເນາະ ເຮັດເຮືອນ ເຂົາເຈົ້າກຳລັງກໍ່ສ້າງເຮືອນຫຼັງໃໝ່ ແຕ່ວ່າຍັງບໍ່ທັນສຳເລັດເທື່ອ ແຕ່ເຂົາເຈົ້າໄດ້ຢຸດສະງັກການສ້າງໄວ້ດົນເຕີບແລ້ວເນາະ ມັນເຮັດໃຫ້ທາງເປັນຫຼຸມຫົວເຫື່ອ. ອັນນີ້ຄືພາບບັນຍາກາດຂອງບ້ານຂອງບ່າວໂຕເອງເນາະ ກະອາດຈະເປັນບ້ານນອກແດ່ເນາະ ບ້ານນອກບ້ານນາຈັກໜ່ອຍເນາະ. ຖືວ່າຍັງເປັນທາງຫີນແຮ່ເນາະ ທາງຫີນແຮ່. ເຂົ້າແລງກໍບໍ່ຢາກແລງເດ້ນີ້ ບຽນຫັ້ນບຽນນີ້ ພະຍົດຈັກໜ່ອຍງົວນີ້ ເດັກດື້ທຸກຄົນ. ເຮີ້ຍ ເຮີ້ຍ ອ້າວ ມາຂີ່ນີ້ອີກແລ້ວ ເບິ່ງ. ກັບມາຮອດເຮືອນຮອດຊານແລ້ວກໍ ງົວກໍຍັງລັງເລ ຫຼືວ່າຍັງບໍ່ຢາກເຂົ້າຄອກໄດ໋ທຸກຄົນ ຍັງບຽນຫັ້ນບຽນນີ້ຢູ່ເນາະ. ມັນກໍ ສຳລັບເຮືອນຊານບ້ານຊ່ອງເນາະ ກະຊິປະມານນີ້ແຫຼະທຸກຄົນ ເພາະວ່າບ້ານເຮົາກໍເປັນບ້ານນອກ. ສ່ວນເຮືອນຫຼັງນີ້ກະອາດຊິທັນສະໄໝແດ່ໜ້ອຍໜຶ່ງ ສະໄຕໂມເດີນເນາະ ເປັນເຮືອນລຸ້ນໃໝ່ເດ້ພີ່ນ້ອງ ເຮືອນນີ້ ກະສ່ວນຫຼາຍກະເປັນເຮືອນທີ່ແບບວ່າໃຊ້ເງິນກຸງເທບເດ້ທຸກຄົນເອີຍ ເກືອບ 90 ເປີເຊັນເນາະ. ຫຼັງນີ້ກະເປັນເຮືອນ ສ່ວນຫຼັງນີ້ກະເປັນເຮືອນທີ່ແບບວ່າໃຊ້ເງິນກຸງເທບເນາະ. ອາກາດກະເລີ່ມໜາວຈັກໜ້ອຍ. ຫຼານນ້ອຍກະເຕັ້ນຫຼິ້ນເດ້ພີ່ນ້ອງ. ນີ້ ສະບາຍດີ ສະບາຍດີຫຳນ້ອຍ ຫຼິ້ນລົດເນາະ ຕາມພາສາໄວເດັກພີ່ນ້ອງ. ຖືວ່າມີຄວາມທຸກຄວາມໂສກອີ່ຫຍັງຈັກຢ່າງເນາະ ພາບບໍ່ຢາກອັນນັ້ນກໍໄດ້ ສັ້ນເນາະ. ເຮືອນຫຼັງນີ້ກໍເປັນເຮືອນພິເສດອີກໜຶ່ງຫຼັງເນາະ ເປັນເຮືອນທີ່ໃຊ້ເງິນຈາກການໄປຫາຢູ່ປະເທດໄທຄືກັນເດ້ທຸກຄົນ. ອັນສີຂຽວທາງໜ້າກໍເປັນເງິນກຸງເທບເນາະ. ສ່ວນທາງນີ້ອາດຈະເປັນເຮືອນໂບຮານເດ້ ເງິນຢູ່ໃນແຕ່ກີ້ ຊ່ອຍກັນເຮັດເນາະ ຊາວບ້ານເພື່ອຊ່ວຍກັນເຮັດ. ຖ້າເປັນຊຸມື້ນີ້ບໍ່ໄດ້ເດ້ ໄປເຮັດວຽກກໍຕ້ອງມີການຈ້າງເນາະ ບໍ່ຄືເມື່ອກ່ອນ ວານກັນຫາກັນ. ຊຸມື້ນີ້ ໂອ້ ໃຊ້ເງິນໝົດ. ຕອນນີ້ກໍຮອດເຮືອນແລ້ວພີ່ນ້ອງ ຮອດແລ້ວ ໄດ້ເຂົ້າມາສູ່ລົງສູ່ຄອກແລ້ວເນາະ. ຝູງງົວ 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 ດຽວຊິພາພີ່ນ້ອງເລາະເບິ່ງບັນຍາກາດແຖວຮອບບ້ານຈັກໜ້ອຍເນາະ ມັນແລງໆກວ່ານີ້. າງຄົນກະໄປເຮັດວຽກ ທຳການທຳງານຢູ່ກຸງເທບ ຫຼືວ່າຕ່າງປະເທດເນາະ ຫຼືວ່າທີ່ບໍ່ໄດ້ກັບບ້ານກັບຊ່ອງຫຼາຍຟ້າຫຼາຍປີນະພີ່ນ້ອງ ມີຄວາມຄິດຮອດຄິດເຖິງບ້ານເນາະ ກໍເລີຍຊິໃຫ້ພີ່ນ້ອງເບິ່ງໄປນຳກັນເລີຍ. ນີ້ທຸກຄົນ ນີ້ຕອນນີ້ກໍໄດ້ເລີ່ມປູກຕົວທີໜຶ່ງເນາະ ຕົວນີ້ຍັງບໍ່ແມ່ນຫົວໜ້າເດ້ນີ້ ຖືວ່າເປັນຮອງຫົວໜ້າເນາະ ມີຫົວໜ້າອີກຕົວໜຶ່ງ ຫົວໜ້ານີ້ໄປທາງກ່ອນ ໄປກ່ອນແຫຼະ ຕົວນ້ອຍຕາມ ຕົວນັ້ນເປັນຮອງຕົວທີສອງ ຮອງຕົວທີສາມທຸກຄົນ. ນີ້ ອັນນີ້ກໍຈອມດື້ອີກໜຶ່ງໂຕ ພໍ່ເພິ່ນກຳລັງຜູກ ຫຼືວ່າເອົານຳເຂົ້າແລ້ງຢູ່ທຸກຄົນ ເພາະວ່າຢູ່ໃກ້ກັນບໍ່ໄດ້ສຳລັບສອງໂຕເນາະ ສອງໂຕນີ້ກັບໂຕນີ້ແມ່ນບໍ່ຖືກກັນທຸກຄົນ ອາດຈະໄດ້ຊົນກັນເນາະ ຖ້າຢູ່ໃກ້ກັນ ຖືວ່າຊິງຄວາມເປັນໃຫຍ່ກໍວ່າແມ່ນທຸກຄົນ. ໄປກັນເລີຍ. ຄວາຍຝູງໜຶ່ງເນາະທຸກຄົນ ຖືວ່າງົວຄວາຍບ້ານເຮົາກໍຖືວ່າມີການຫຼຸດໜ້ອຍຖອຍລົງເນາະ ມີຈຳນວນໜ້ອຍ. ປົກກະຕິໃນເມື່ອກ່ອນນີ້ຊິມີຄູ່ທຸກຄົວເຮືອນ ແຕ່ປັດຈຸບັນນີ້ກະໝົດບ້ານນີ້ມີຄວາຍບໍ່ຮອດ 50 ໂຕຊ້ຳເດ້ທຸກຄົນ. ເພາະວ່າເຂົາເຈົ້າຂາຍໄປໝົດ ເນື່ອງຈາກມີການ ຖ້າເຮົາວ່າຍາມມັນຕາຍນະທຸກຄົນ ມັນກໍຈະຕາຍເປັນຝູງເປັນອັນນັ້ນ ສະນັ້ນເຂົາເຈົ້າຈຶ່ງຂາຍເນາະ ຖ້າຕາຍໄປກະບໍ່ໄດ້ເງິນຈັກກີບເດ້ທຸກຄົນ. ເຂດນີ້ເຂົາຈະຝັງ ຄວາຍກະບໍ່ເປັນລາຄາທຸກຄົນເອີຍ ຊ່ວງນີ້ ຈາກໂຕລະໝື່ນກໍຂາຍໄດ້ຫ້າຫົກພັນ ຖືວ່າຫຼຸດລົງກະ 50% ເນາະ ບໍ່ຮູ້ວ່າມັນເປັນເພາະເຫດໃດ ທີ່ວ່າລາຄາງົວຄວາຍຈຶ່ງຫຼຸດ ຈຶ່ງຕົກຕ່ຳເນາະ. ບັດເງິນ ຄ່າເງິນນີ້ ຄ່າເງິນກີບນີ້ຖືວ່າອ່ອນຄ່າແຮງເດ້ທຸກຄົນ ໃນໄລຍະ 3 ປີລົງຂຶ້ນມານີ້ເນາະ 3 ປີຜ່ານມານີ້ ຖ້າທຽບໃສ່ເມື່ອກ່ອນກະຊິເປັນ 100 ບາດເທົ່າກັບ 30,000 ກີບ ຫຼືວ່າ 30,000 ກີບເນາະ. ຖ້າຕົກມາຮອດໄລຍະປັດຈຸບັນນີ້ທຸກຄົນ 100 ບາດນີ້ກໍຕົກຢູ່ 60,000 ກວ່າໆເນາະ ເກືອບ 70,000 ໄດ້ທຸກຄົນເດ້. ອັນນີ້ກໍໜ້າເປັນຫ່ວງສຳລັບບ້ານເຮົາເນາະ ພາບທີ່ເຫັນຢູ່ຂ້າງໜ້າເນາະທຸກຄົນ ຄືບ້ານເຮືອນແບບສະໄໝບູຮານ ຫຼືວ່າສະໄໝເກົ່າແກ່ແຕ່ກີ້ເນາະ. ອັນນີ້ເປັນເຮືອນຊົງເດີມ ຊົງລາວເນາະ ເພາະວ່າເປັນເຮືອນທີ່ແບບບໍ່ໄດ້ໄປກຸງເທບເນາະພີ່ນ້ອງ ຫາເອົາໄມ້ເອົາຕອກຕາມທົ່ງຕາມນາມາເຮັດ. ຫຼັງນີ້ກໍຄືກັນເດ້ທຸກຄົນ ກໍຍັງເປັນແບບເກົ່າຢູ່ເນາະ. ສ່ວນຫຼັງສີຂຽວທຸກຄົນ ຫຼັງສີຂຽວນີ້ ຫຼັງສີຂຽວນີ້ກໍຊິເປັນເຮືອນແບບເຮືອນກຸງເທບແດ່ ແບບສະໄໝໃໝ່ແດ່ເນາະ ກໍຊິເປັນເຮືອນດິນ ຫຼືວ່າເຮືອນວິລາເນາະ ຊົງສະໄໝໃໝ່ນັ້ນທຸກຄົນ. ຕາກໍຊິບໍ່ ຈັກໜ້ອຍຊິສັ້ນໆເຊັນໆເນາະ ເປັນສະໄຕແບບທັນສະໄໝຈັກໜ້ອຍ. ຫຼັງນັ້ນກຳລັງກໍ່ສ້າງເດ້ທຸກຄົນ ກໍເປັນເຮືອນທີ່ໃຊ້ເງິນກຸງເທບຄືກັນເນາະ ເປັນນ້ຳພັກນ້ຳແຮງທີ່ໄປຫາເງິນຢູ່ບ້ານເພິ່ນເນາະ ຖືວ່າໃນເມືອງກຸງເທບກໍໃຊ້ເວລາຫຼາຍປີເດ້ທຸກຄົນ ເພື່ອຊິໄດ້ມາແບບນີ້ເນາະ. ກະເງິນເດືອນກະວັນລະ 300-400 ນະ ກໍຕ້ອງເກັບຫອມ ກວ່າຈະໄດ້ມານີ້ບໍ່ແມ່ນເລື່ອງງ່າຍເນາະ. ສ່ວນງົວນີ້ກໍເປັນງົວເຂົາເຈົ້າເດ້ພີ່ນ້ອງ ງົວຂອງຊາວບ້ານເນາະ ທີ່ເຂົາເຈົ້າໄດ້ນຳເຂົ້າຄອກເຂົ້າແລ້ງແລ້ວເນາະ. ກໍບໍ່ຫຼາຍເດ້ທຸກຄົນ ປະມານເຈັດແປດໂຕເນາະ ເຈົ້ານີ້ກໍຖືວ່າບໍ່ຫຼາຍປານໃດ. ຖ້າມີບາງເຈົ້າກໍ 20-30 ກໍມີເດ້ທຸກຄົນ. ຖາມວ່າຜູ້ມີງົວກໍມີບໍ່ ກໍມີຄືກັນທຸກຄົນເອີຍ. ບາງຄົນກໍບໍ່ມີງົວພໍໂຕກໍມີ. ສ່ວນຫຼາຍແມ່ນມີເນາະ ສ່ວນຫຼາຍແມ່ນມີເກືອບທຸກຄອບຄົວ ສຳລັບບ້ານເຮົາເນາະ. ສຳລັບເສັ້ນທາງເສັ້ນນີ້ກໍຄືເສັ້ນທາງອັນນີ້ເນາະ ເສັ້ນທາງເຊື່ອມຕໍ່ລະຫວ່າງດອນນາງອຳໃຕ້ກັບໜອງຫວາຍເນາະ ຫຼືວ່າດອນຈອກ ຕົວ ລົງໄວ້ ຖ້າເອີ້ນແບບຊົນເຜົ່າຄືດຽວກັນເກົ່າເດີທຸກຄົນ. ແຕ່ 7-8 ປີຂຶ້ນຫຼັງນີ້ກໍຖືວ່າຍັງບໍ່ເປັນເສັ້ນທາງແດງເລີຍທຸກຄົນ. ຕົວນີ້ເປັນດິນທົ່ງ ດິນໄຮ່ນາ. ສະບາຍດີ ສະບາຍດີ. ມາໃສນີ້ຫັ້ນ? ມາແຕ່ຫາງົວ. ເອົາບຸນຄືບໍ່ເຫັນ ມື້ສຸດທ້າຍຢູ່ໃສ? ເຫັນຫັ້ນແຫຼະ ໄປ ເຂົ້າໄປຢູ່. ເງິນບໍ່ມີຄືກັນ ກິນກ່ອນມື້ໜຶ່ງສອງມື້ເດ້. ເງິນໝົດ ໂອ້ຍ ຮອດມື້ບຸນແລ້ວບໍ່ມີເງິນ ບາດນີ້ຕາຍແລ້ວ. ເປັນງົວຝູງໜຶ່ງເນາະທຸກຄົນ ເຂົາເຈົ້າກຳລັງໄລ່ເຂົ້າແມ່ເຂົ້າຂອງເນາະ. ຝູງນີ້ກໍປະມານ 10 ປາຍໂຕຄືກັນທຸກຄົນ. ທຸກຄົນ ຕອນນີ້ກະຫາງົວກະຍັງບໍ່ຄົບເນາະ ກະຄືວ່າຍັງບໍ່ມາຢູ່ສີ່ຫ້າໂຕເນາະພີ່ນ້ອງ. ເມື່ອຍຫາແຫຼະ ທາງບໍ່ໂຕກະຊິໄດ້ຍຸຕິການຫາງົວ. ບັນຍາກາດໜາວໆ ຈັກໜ້ອຍພີ່ນ້ອງ ວັນນີ້ກະມີການຜິງໄຟເນາະ ແຕ່ຄວາມອົບອຸ່ນ. ເວລາຄ່ຳໆ ແລງໆ ເນາະ ກະຊິມີຊາວບ້ານເນາະ ແຕ່ລະເຮືອນແຕ່ລະຊານກະຊິໄດ້ລົງມາຜິງຟືນຜິງໄຟ ເພື່ອຄວາມອົບອຸ່ນຮ່າງກາຍ. ອາກາດບ້ານນອກພີ່ນ້ອງເອີຍ ຍາມໜາວກະຊິປະມານນີ້ ຊິມີການ ບາງເທື່ອກະມີເກືອບປະມານໜາວ ຢາກໜາວຈັກໜ້ອຍເນາະມື້ນີ້. 2-3 ວັນຜ່ານມາກະຖືວ່າແດດເດ້ທຸກຄົນ ແດດຈັກໜ້ອຍ ແຕ່ຕົກມາຮອດມື້ນີ້ກະຖືວ່າໜາວເນາະ ໜາວ 2 ວັນ 2 ວັນ ມື້ວານນີ້ກັບມື້ນີ້ໜາວເນາະ ແຕ່ 2 ວັນອັນຫຼັງ ອັນກ່ອນໜ້ານັ້ນກະຮ້ອນເນາະທຸກຄົນ ຮ້ອນ ອາກາດພໍດີອົບອຸ່ນເນາະ. ບັນຍາກາດກະມີສຽງນົກ ສຽງໜູ ສຽງນົກພີ່ນ້ອງເອີຍ ສຽງນົກກັນກຳລັງເຂົ້າມານອນເນາະ ກົມໄມ້ ກົມມະຂາມ ສຽງແຊວໆ ເນາະ ແຈກໆ ແຈກໆ ເປັດໄກ່ກະເລີ່ມເຂົ້າຄອກ ເຂົ້າຄອກເຂົ້າຂັງເນາະ ຍາມແລງໆ. ຂອບໃຈທຸກຄົນທີ່ຕິດຕາມ ແລະ ຮັບຊົມເນາະ ຄລິບຕັ້ງແຕ່ຕົ້ນຈົນຈົບ. ຕໍ່ໄປເຮົາກໍເຂົ້າວ່າສະບາຍດີ ສະຫວັດດີຄັບ.